ສິດນີ້. ເລືອກຕົວແທນຂອງເຮົາ ເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບັນຍາກາດຂອງການປ່ອນບັດເລືອກຕັ້ງຂອງເຂດບ້ານທ່າພະລານໄຊ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ ແລະ ເຂດບ້ານສີບຸນເຮືອງ ເມືອງຈັນທະບູລີ ແຂວງນະຄອນຫຼວງວຽງຈັນ. ເຊິ່ງເຂດບ້ານທ່າພະລານໄຊ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ ໂດຍມີທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການນຳເມືອງ, ພໍ່ແມ່ປະຊາຊົນ ມາຮ່ວມການປ່ອນບັດເລືອກຕັ້ງໃນຄັ້ງນີ້ຢ່າງເປັນຂະບວນການຟົດຟື້ນ. ເຈົ້າ ແລະ ສຳລັບຈຸດເລືອກຕັ້ງເຂດບ້ານສີບຸນເຮືອງ ເມືອງຈັນທະບູລີ ແຂວງນະຄອນຫຼວງວຽງຈັນ ແລະ ດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ. ໂດຍມີທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ພ້ອມພະນັກງານການນຳເມືອງ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຂດ 1 ນະຄອນຫຼວງວຽງຈັນ ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ. ການປ່ອນບັດເລືອກຕັ້ງໃນຄັ້ງນີ້ ສະເພາະຢູ່ນະຄອນຫຼວງວຽງຈັນ ແມ່ນມີ 138 ໜ່ວຍເລືອກຕັ້ງ. ສິ່ງສຳຄັນເນື້ອແທ້ແມ່ນສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນ ເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ປະຊາຊົນບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕຕາມລັດຖະທຳມະນູນ ແລະ ກົດໝາຍທີ່ໄດ້ກຳນົດໄວ້. ສຳລັບການເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ໂດຍມີທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີການນຳເມືອງ, ບ້ານ, ຕະຫຼອດພໍ່ແມ່ປະຊາຊົນເຂົ້າຮ່ວມໃຊ້ສິດໃຊ້ສຽງຂອງຕົນ. ທ່ານ ພູວົງ ທຳມະວອນ ນາຍບ້ານບ້ານທ່າພະລານໄຊ ໄດ້ສະແດງຄວາມຮູ້ສຶກຂອງຕົນວ່າ. ເຈົ້າ, ວຽກງານໂຄສະນານີ້ກໍຄືຮູ້ນຳກັນ ນັບແຕ່ເດືອນ 1 ມາຮອດປັດຈຸບັນນີ້ ແມ່ນພວກເຮົາຈະໄດ້ໂຄສະນາຜ່ານທາງໂທລະໂຄ່ງເນາະ ເພື່ອໃຫ້ພໍ່ແມ່ປະຊາຊົນ ແລະ ຜູ້ທີ່ມີອາຍຸ 18 ປີຫັ້ນຂຶ້ນມາໃຊ້ສິດ. ພວກເຮົານີ້ຜ່ານໂທລະໂຄ່ງນີ້ ປະກາດຜ່ານໂທລະໂຄ່ງນີ້ກໍເປັນທັງເຊົ້າທັງແລງເນາະ. ຂໍເຊື້ອເຊີນຫັ້ນແຫຼະ ໃຫ້ຜູ້ທີ່ມີອາຍຸ 18 ປີມາໃຊ້ສິດເນາະ ອັນທີໜຶ່ງ. ອັນທີສອງ ກໍແມ່ນໃຫ້ຫົວໜ້າໜ່ວຍທັງ 23 ໜ່ວຍ ຢູ່ພາຍໃນບ້ານທ່າພະລານໄຊເຮົານີ້ ຊ່ວຍປຸກລະດົມລູກໜ່ວຍ ຜູ້ທີ່ມີອາຍຸ 18 ປີຂຶ້ນມາໃຊ້ສິດຂອງເຂົາເນາະ. ຕາມສັງເກດການແຕ່ຕອນເຊົ້າມາຮອດປັດຈຸບັນນີ້ ກໍຖືວ່າສື່ມວນຊົນຜູ້ທີ່ມີອາຍຸ 18 ປີນີ້ແມ່ນໃຊ້ສິດເປັນຈຳນວນຫຼາຍສົມຄວນເນາະ ຄືເຫັນນຳກັນນີ້ແຫຼະ. ມາຮອດປັດຈຸບັນນີ້ຍັງແໜ້ນຢູ່ວ່າຊັ້ນຊະ. ອັນນີ້ກໍແມ່ນການຕື່ນຕົວຂອງປະຊາຊົນ ແລະ ກໍຜູ້ທີ່ມີອາຍຸ 18 ປີຂຶ້ນມາໃຊ້ສິດ ຖືວ່າຕື່ນຕົວດີ. ສຳລັບຈຸດຕັ້ງບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍໄດ້ດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຂດ 1 ນະຄອນຫຼວງວຽງຈັນ ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ ໂດຍມີທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ພ້ອມພະນັກງານການນຳເມືອງ, ບັນດາບ້ານ ຕະຫຼອດພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ເຊິ່ງການປ່ອນບັດເລືອກເອົາຜູ້ແທນປະຊາຊົນ ເພື່ອໄປນັ່ງໃນສະພາໃນຄັ້ງນີ້, ປະຊາຊົນແມ່ນໄດ້ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອໄປພັດທະນາປະເທດຊາດໃຫ້ກ້າວຂຶ້ນ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ສະແດງທັດສະນະ ແລະ ຄວາມຮູ້ສຶກຂອງຕົນຕໍ່ສື່ມວນຊົນວ່າ. ໃນນາມພົນລະເມືອງລາວຜູ້ໜຶ່ງ, ຂ້າພະເຈົ້າກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ປະຕິບັດສິດພັນທະຕົວເອງທີ່ເປັນພົນລະເມືອງດີຜູ້ໜຶ່ງ ໃນການເລືອກເອົາຕົວແທນທີ່ດີ ເອົາຜູ້ສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນ ຜູ້ທີ່ດີຄົບມາດຖານເງື່ອນໄຂ ເຂົ້າໄປປະຕິບັດໜ້າທີ່ຢູ່ສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ ຂັ້ນນະຄອນຫຼວງ ເພື່ອເປັນຕົວແທນ ຂອງພໍ່ແມ່ພີ່ນ້ອງປະຊາຊົນຜູ້ມີສິດເລືອກຕັ້ງທັງໝົດ ແລະ ປະຕິບັດພັນທະທີ່ເປັນສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນນະຄອນຫຼວງ ພັນທະມີຫຍັງສຳຄັນແດ່? ໜຶ່ງ ກໍປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ ພົນລະເມືອງທຸກຄົນ ອັນຊອບທຳຂອງເຂົາເຈົ້າ ອັນນີ້ມີຄວາມສຳຄັນຫຼາຍ. ສອງ ກໍຊ່ວຍບັນຫາຕ່າງໆທີ່ເຂົາເຈົ້າເດືອດຮ້ອນ ປະຊາຊົນເດືອດຮ້ອນ ບໍ່ຮູ້ບັນຫາຕ່າງໆທີ່ເກີດຂຶ້ນໃນປັດຈຸບັນແຫຼະ. ອັນທີສາມ ກໍອອກແຮງໂຄສະນາເຜີຍແຜ່ລັດຖະທຳມະນູນກົດໝາຍ ໃຫ້ກວ້າງຂວາງເລິກເຊິ່ງ ເພື່ອໃຫ້ປະຊາຊົນເຂົາ ແລະ ພະນັກງານສະມາຊິກພັກ ທະຫານ ຕຳຫຼວດ ຄືປະຊາຊົນບັນດາເຜົ່ານີ້ ຮູ້ເຂົ້າໃຈ ແລະ ປະຕິບັດໃຫ້ເຂັ້ມງວດຕາມລັດຖະທຳມະນູນກົດໝາຍ. ເພາະຜ່ານມາພວກເອງກໍມີຫຼາຍອັນກໍເຮັດບໍ່ທັນໄດ້ຄົບຖ້ວນໝົດ ຖືກຕ້ອງໝົດຕາມກົດໝາຍລັດຖະທຳມະນູນ. ສະນັ້ນ ບັນຫານີ້ກໍເປັນໜ້າທີ່ໜຶ່ງຂອງພົນລະເມືອງ ຈະຕ້ອງໃຫ້ການຕິດຕາມກວດກາຕໍ່ຜູ້ແທນທີ່ຕົນເອງໄດ້ເລືອກໄດ້ ເຮັດໜ້າທີ່ດີຫຼືບໍ່ ສົມບໍ່ເປັນຜູ້ແທນຂອງປະຊາຊົນ. ອັນນີ້ກໍເປັນບັນຫາໜຶ່ງທີ່ເປັນພົນລະເມືອງຜູ້ໜຶ່ງຕ້ອງຮູ້ຕິດຕາມກວດກາ. ສະນັ້ນ ຂ້າພະເຈົ້າ ອັນນີ້ກໍມີຄວາມສຳຄັນຫຼາຍໃນການເລືອກຕັ້ງເທື່ອນີ້. ຂ້າພະເຈົ້າກໍຈະຂໍມີຄວາມຄິດເຫັນອັນນັ້ນ. ໂອກາດດຽວກັນນີ້ ທ່ານນາງ ວັນທະພອນ ທິບພະວົງ ນາຍບ້ານບ້ານສີບຸນເຮືອງ ໄດ້ສະແດງຄວາມຮູ້ສຶກຂອງຕົນວ່າ. ຂ້າພະເຈົ້າຊື່ນາງ ວັນທະພອນ ທິບພະວົງ ນາຍບ້ານບ້ານສີບຸນເຮືອງເນາະ ແລ້ວກະຕາງໜ້າໃຫ້ຄະນະການຈັດຕັ້ງເນາະ ໃນການກະກຽມປ່ອນບັດເລືອກຕັ້ງໃນຄັ້ງນີ້ ກະຖືວ່າການກະກຽມຂອງຄະນະປົກຄອງບ້ານ ແລະ ການຈັດຕັ້ງບ້ານເນາະ ສົມທົບກັບພະນັກງານຮາກຖານເນາະ ແລ້ວກະໄດ້ມີການກະກຽມຕັ້ງແຕ່ເດືອນ 1 ມາ ເພື່ອເດືອນ 1 ນີ້ພວກເຮົາຈະສຳຫຼວດພົນລະເມືອງ ເກັບກຳຜູ້ທີ່ມີອາຍຸ 18 ປີຂຶ້ນໄປ ເພື່ອສົ່ງໃຫ້ຂັ້ນເທິງເນາະ. ຕໍ່ມາພວກເຮົາກໍຈະໄດ້ມາກະກຽມສະຖານທີ່ເນາະ ການກະກຽມສະຖານທີ່ ການກະກຽມຄວາມພ້ອມ ວຽກງານປ້ອງກັນ ຖືວ່າພວກເຮົາໄດ້ເຮັດສຳເລັດ 100% ເນາະ ໂຕນີ້ນະເຈົ້າ. ແລ້ວກໍສ່ວນພົນລະເມືອງທັງໝົດເນາະ ຂອງບ້ານຂອງພວກເຮົາແມ່ນມີ 1,954 ຄົນ, ຍິງ 985 ຄົນເນາະ. ໃນນັ້ນເນາະ ການແບ່ງໜ່ວຍທີ່ວ່າປ່ອນບັດເລືອກຕັ້ງແມ່ນບ້ານຂອງພວກເຮົາຈະມີສອງໜ່ວຍ. ໜ່ວຍທີໜຶ່ງແມ່ນໜ່ວຍ 22 ຂອງການເລືອກຕັ້ງເນາະ ຈະຢູ່ຫ້ອງການບ້ານສີບຸນເຮືອງ. ໜ່ວຍທີສອງແມ່ນໜ່ວຍ 23 ຈຸດປ່ອນບັດແມ່ນຢູ່ວັດສີບຸນເຮືອງເນາະ ຫັ້ນນະ. ບັດນີ້ຈຳນວນຄົນ ບັດນີ້ເນາະ ຈຳນວນຄົນທີ່ວ່າປ່ອນບັດເລືອກຕັ້ງຢູ່ໜ່ວຍທີ 23 ມີ 561 ຄົນ, ຍິງ 285 ຄົນເນາະ. ຈຳນວນຄົນທັງໝົດທີ່ວ່າໝົດບ້ານເນາະ ປ່ອນບັດເລືອກຕັ້ງແມ່ນ 1,240 ຄົນເຈົ້າ. ສ່ວນຍິງແມ່ນ 640 ຄົນເນາະ ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ. ເຮົາ ພັນຕີ ວີລະຄານ ພັນໂສພາ ຫົວໜ້າໝວດສາລະວັດທະຫານ ມາຈາກກອງພັນນ້ອຍ 795 ກອງພັນໃຫຍ່ 279 ເນາະ. ຖືວ່າພາຍຫຼັງໄດ້ຮັບຄຳສັ່ງຈາກຄະນະພັກຄະນະບັນຊາ ໃຫ້ນຳພາອ້າຍນ້ອງຈຳນວນຫົກສະຫາຍ ອອກມາປະຕິບັດໜ້າທີ່ປ້ອງກັນໜ່ວຍເລືອກຕັ້ງທີ່ບ້ານສີບຸນເຮືອງ ເມືອງຈັນທະບູລີເນາະ. ຖືວ່າການມາຍຶດສະໜາມນີ້ແມ່ນເວລາ 18 ໂມງ 00 ຂອງວັນທີ 20 ເດືອນ 2 2026. ການຈັດວາງກຳລັງຖືວ່ານຳໃຊ້ສອງກຳລັງ ສອງສະຫາຍຖືວ່າປະຈຳຢູ່ຮີບບັດເນາະ ແລະ ອີກສີ່ສະຫາຍແມ່ນປະຈຳຢູ່ເດີ່ນວັດເນາະ. ຖືວ່າເພື່ອເຮັດໃຫ້ສະພາບໃນການປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພານະຄອນຫຼວງເນາະ ໃຫ້ມີຄວາມສະຫງົບ ແລະ ພວກເຮົາເອົາໃຈໃສ່ຕິດຕາມເກັບກຳສະພາບການຕ່າງໆເນາະ. ວ່າເບິດ ຂໍຂອບໃຈເນາະ. ໂດຍແມ່ມີຄວາມຮູ້ສຶກວ່າພາກພູມໃຈຫຼາຍທີ່ໄດ້ມາເລືອກຕັ້ງຜູ້ແທນມື້ນີ້ ເພາະວ່າຜູ້ແທນເປັນກະບອກສຽງ ຫຼື ເປັນຕົວແທນໃຫ້ປະຊາຊົນທັງປະເທດ ຫຼືວ່າປະຊາຊົນທີ່ວ່າໃນບ້ານເຮົາ ຈຸດທີໜຶ່ງ. ຈຸດທີສອງແມ່ນປະຊາຊົນລວມຂອງປະຊາຊົນລາວ ທີ່ວ່າພວກເຮົາພາກພູມໃຈທີ່ວ່າໄດ້ເລືອກເພິ່ນມາເປັນກະບອກສຽງແທນປະຊາຊົນ. ຂ້າພະເຈົ້າເປັນຄົນລາວຜູ້ໜຶ່ງ ປະຊາຊົນຂອງພັກຂອງລັດຄົນໜຶ່ງ ກໍເປັນປະຊາຊົນຢູ່ບ້ານທົ່ງຊ້າງນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ທີ່ມີກຽດ ແລະ ມີສິດຄົນໜຶ່ງ ຖືວ່າສົມບູນແບບ ໄດ້ມາປ່ອນບັດຄັດເລືອກເອົາຜູ້ແທນໄປນັ່ງຢູ່ສະພາ ແຫ່ງຊາດ ເພື່ອເປັນຕົວແທນໃຫ້ປະຊາຊົນ ປົກປ້ອງສິດທິຂອງປະຊາຊົນ, ຮັບເອົາສຽງປະຊາຊົນນັບແຕ່ບ້ານ, ແຕ່ເມືອງ, ແຂວງ ຫາສູນກາງ ເພື່ອໄປປະຊຸມກັນຄົ້ນຄວ້າຄວາມຖືກຕ້ອງ ເປັນຄວາມທີ່ເພິ່ງປາດຖະໜາໃຫ້ປະຊາຊົນໄດ້ເພິ່ງໄດ້ອາໄສພັກລັດອັນແທ້ຈິງ. ສັງລວມແລ້ວ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຂດ 1 ນະຄອນຫຼວງວຽງຈັນໃນຄັ້ງນີ້ ແມ່ນເຫດການທີ່ສຳຄັນທີ່ສຸດຂອງປະຊາຊົນລາວບັນດາເຜົ່າ ທີ່ໄດ້ໃຊ້ສິດຂອງຕົນເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດເຂົ້າໄປນັ່ງໃນສະພາ ເພື່ອສະເໜີແກ້ໄຂບັນຫາຕ່າງໆ, ໂດຍສະເພາະການສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນ, ນຳພາພໍ່ແມ່ປະຊາຊົນຮັ່ງມີຜາສຸກສີວິໄລຕະຫຼອດໄປ. ທ່ານຜູ້ຊົມ, ແລະ ນັ້ນກໍແມ່ນບົດບັນຍາກາດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດທີ 1 ນະຄອນຫຼວງວຽງຈັນ ດຳເນີນໄປດ້ວຍບັນຍາກາດຟົດຟື້ນ ທີ່ທາງລາຍການໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ເຮົາພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຊົມເຊີຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ທ່ານຜູ້ຊົມ, ກັບເຂົ້າມາໃນໄລຍະນີ້ ທາງລາຍການຈະໃຫ້ທ່ານໄດ້ໄປຮັບຊົມກັບກອນ ແລະ ຮັບຟັງສຽງເພງ ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ເປີດໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມ ເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງ. ທ່ານຜູ້ຊົມ ແລະ ນັ້ນກໍແມ່ນສຽງເພງທີ່ທາງລາຍການໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ເຈົ້າ ແລະ ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.